ຖ້າມື້ນີ້ເຈົ້າຫາກໍຈັບໄດ້ວ່າຄົນທີ່ເຈົ້າຮັກນອກໃຈ, ຢ່າຟ້າວຕັດສິນໃຈວ່າຈະເລີກ ຫຼື ໃຫ້ອະໄພ. ແຕ່ກ່ອນຈະຕັດສິນໃຈ, ລອງຖາມຕົວເອງຫ້າຄຳຖາມນີ້ກ່ອນ. ແລະ ນີ້ຄື EP 7 ຈະຢູ່ຕໍ່ ຫຼື ເດີນອອກໄປດີ? ຖາມຕົວເອງຫ້າຄຳຖາມນີ້ກ່ອນ. 7 ວັນທີ່ຜ່ານມາ, ເຮົາລົມກັນແລ້ວວ່າ ຢ່າຟ້າວຕັດສິນໃຈໃນຕອນທີ່ອາລົມກຳລັງຮຸນແຮງ. ຢ່າເອົາຄຸນຄ່າຂອງຕົນເອງໄປປຽບທຽບກັບຄົນທີສາມ. ຖ້າຈະໃຫ້ໂອກາດ, ຕ້ອງມີຂອບເຂດ ແລະ ຄວາມໄວ້ໃຈບໍ່ສາມາດກັບຄືນມາໄດ້ຈາກພຽງຄຳວ່າຂໍໂທດ. ແຕ່ມາຮອດມື້ນີ້ຄືຄຳຖາມທີ່ເຈົ້າຄວນຖາມຕົວເອງ. ຄຳຖາມທີ່ສຳຄັນຄື ຄຳຖາມບໍ່ໄດ້ຢູ່ທີ່ວ່າເຈົ້າຍັງຮັກເຂົາບໍ່, ເພາະບາງຄົນຍັງຮັກເຂົາຫຼາຍ, ແຕ່ກໍຮູ້ດີວ່າຄວາມສຳພັນນີ້ບໍ່ດີຕໍ່ຕົວເອງ. ຄຳຖາມທີໜຶ່ງ, ສັງເກດເບິ່ງວ່າເຂົາຍອມຮັບຜິດຈິງແທ້ບໍ່? ຢ່າເບິ່ງພຽງວ່າເຂົາຮ້ອງໄຫ້ບໍ່, ຢ່າເບິ່ງພຽງວ່າເຂົາຂໍໂທດຫຼາຍປານໃດ, ແຕ່ໃຫ້ເບິ່ງວ່າເຂົາກ້າຮັບຜິດຊອບໂດຍທີ່ບໍ່ໂທດເຈົ້າບໍ່. ຕົວຢ່າງວ່າ ຂ້ອຍນອກໃຈເພາະເຈົ້າບໍ່ສົນໃຈຂ້ອຍ. ອັນນີ້ຄືໂຍນຄວາມຜິດມາທີ່ເຮົາ, ບໍ່ແມ່ນທີ່ເຂົາ. ການທີ່ເຂົານອກໃຈ, ຄວາມຜິດມັນຢູ່ທີ່ຄົນຮັກເຮົາໄປນອກໃຈ. ຕົວຢ່າງ, ຂ້ອຍນອກໃຈເພາະເຈົ້າບໍ່ສົນໃຈຂ້ອຍ ກັບ ຂ້ອຍເປັນຄົນເຮັດຜິດ, ຂ້ອຍຜິດ ແລະ ຂ້ອຍຕ້ອງຮັບຜິດຊອບ. ສອງຢ່າງນີ້ອາດຄ້າຍກັນ, ແຕ່ບໍ່ຄືກັນ. ສອງປະໂຫຍກນີ້ບອກຫຼາຍກວ່າຄຳວ່າຂໍໂທດ. ຄຳຖາມທີສອງ, ເຂົາກ້າຕັດຄົນທີສາມແທ້ບໍ່? ຖ້າເຂົາບອກວ່າ ຂ້ອຍຈະບໍ່ລົມເຂົາອີກ, ແຕ່ເຂົາຍັງເຮັດຢູ່. ເຂົາບອກວ່າ ຂ້ອຍຈະບໍ່ເຮັດອີກ, ແຕ່ຍັງລົມກັນຢູ່. ຍັງແອບພົບ, ຍັງແອບລຶບຂໍ້ຄວາມ, ແລະ ຍັງຫາເຫດຜົນມາປົກປ້ອງຄວາມສຳພັນນັ້ນ. ນັ້ນບໍ່ແມ່ນການຕັດຂາດ. ຖ້າຈະສ້າງຄວາມໄວ້ໃຈກັບຄືນ, ຄຳເວົ້າຕ້ອງໄປທາງດຽວກັບການກະທຳ. ຖາມທີສາມ, ເຈົ້າຢູ່ເພາະຮັກ ຫຼື ຢ້ານການເລີກ? ອັນນີ້ຕ້ອງຊື່ສັດກັບຕົວເອງ, ເພາະຄວາມຮັກ ແລະ ຄວາມຢ້ານ ບາງຄັ້ງໜ້າຕາມັນຄ້າຍກັນ. ໃຫ້ກັບມາຖາມຕົວເອງວ່າ ຖ້າຂ້ອຍບໍ່ຢ້ານຢູ່ຄົນດຽວ, ຂ້ອຍຍັງຈະເລືອກຄົນນີ້ຢູ່ບໍ່? ຖ້າຄຳຕອບຄື ແມ່ນ, ມັນກໍຄວນເປັນຄຳຕອບທີ່ຄວນເອົາມາພິຈາລະນາ. ແຕ່ຖ້າຄຳຕອບຄື ຂ້ອຍຢູ່ເພາະຂ້ອຍຢ້ານວ່າຈະບໍ່ມີໃຜອີກ, ນັ້ນແມ່ນອີກບັນຫາໜຶ່ງທີ່ເຈົ້າຕ້ອງກັບມາເບິ່ງ. ຄຳຖາມທີສີ່, ເຈົ້າຍັງສາມາດຈິນຕະນາການຄວາມໄວ້ໃຈກັບຄືນມາໄດ້ບໍ່? ບໍ່ແມ່ນຖາມວ່າ ຂ້ອຍຈະລືມເລື່ອງນີ້ໄດ້ບໍ່? ເພາະບາງບາດແຜອາດບໍ່ຫາຍໄວ. ໃຫ້ຖາມວ່າ ຖ້າເຂົາປ່ຽນແປງແທ້ ແລະ ສະໝ່ຳສະເໝີ, ຍັງຢາກລອງສ້າງຄວາມໄວ້ໃຈກັບຄືນມາອີກບໍ່? ຖ້າໃຈເຈົ້າຕອບວ່າ ບໍ່ອີກແລ້ວ, ຢ່າຝືນຕົວເອງອັນນີ້. ຄຳຖາມທີຫ້າ, ຖ້າເຈົ້າຢູ່ຕໍ່, ເຈົ້າຍັງຈະເປັນຕົວເອງຢູ່ບໍ່? ອັນນີ້ສຳຄັນທີ່ສຸດ. ຖ້າເຈົ້າຍັງຢູ່ຕໍ່ ແລ້ວເຈົ້າຍັງສົງໄສຕົວເອງຕະຫຼອດ, ຕ້ອງກວດໂທລະສັບທຸກມື້, ຕ້ອງຢ້ານທຸກຄັ້ງທີ່ເຂົາບໍ່ຮັບການໂທ, ຕ້ອງປຽບທຽບຕົວເອງກັບຄົນອື່ນ, ຕ້ອງລະແວງຕະຫຼອດເວລາ, ເຈົ້າກຳລັງອາດຮັກຄົນໜຶ່ງ, ແຕ່ກຳລັງເສຍຕົວເອງໄປ. ສະຫຼຸບຫ້າຄຳຖາມ. ໜຶ່ງ, ເຂົາກ້າຮັບຜິດຈິງແທ້ບໍ່? ສອງ, ເຂົາກ້າຕັດຄົນທີສາມແທ້ບໍ່? ສາມ, ເຈົ້າຢູ່ເພາະຮັກ ຫຼື ເພາະຢ້ານ? ສີ່, ເຈົ້າຍັງຢາກສ້າງຄວາມໄວ້ໃຈກັບຄືນບໍ່? ການຢູ່ຕໍ່ເຮັດໃຫ້ເຈົ້າຍັງເປັນຕົວເອງຢູ່ບໍ່? ສະຫຼຸບກໍຄື ຖ້າເຈົ້າຕອບໄດ້ວ່າ ເຂົາກ້າຕັດຄົນທີສາມ, ເຂົາກ້າປ່ຽນແປງ ແລະ ເຈົ້າກໍຍັງຢາກລອງ, ການໃຫ້ໂອກາດບໍ່ແມ່ນການໂງ່. ແຕ່ເຂົາຍັງບໍ່ຮັບຜິດ, ຍັງປົກປິດ, ຍັງໂທດເຈົ້າ ແລະ ຍັງກັບໄປນອກໃຈຊ້ຳອີກ. ການເດີນອອກມາບໍ່ແມ່ນການແພ້, ບາງຄັ້ງການເດີນອອກແມ່ນການເລືອກຮັກຕົວເອງ. 7 ວັນທີ່ຜ່ານມາ, ຂ້ອຍບໍ່ໄດ້ບອກໃຫ້ເຈົ້າຕ້ອງເລີກ ຫຼື ຕ້ອງຢູ່. ຂ້ອຍຢາກໃຫ້ເຈົ້າກັບມາຫາຕົວເອງກ່ອນ, ເພາະຫຼັງຈາກທີ່ຖືກນອກໃຈ, ຄົນທີ່ເຈົ້າຕ້ອງບໍ່ປະຖິ້ມຫຼາຍທີ່ສຸດນັ້ນກໍຄືຕົວເຈົ້າເອງ. ຖ້າມື້ນີ້ເຈົ້າຍັງເຈັບ, ບໍ່ເປັນຫຍັງ. ຢ່າຟ້າວຕັດສິນໃຈທັງໝົດຂອງຊີວິດໃນວັນທີ່ໃຈເຈົ້າກຳລັງແຕກສະຫຼາຍ. ໃຫ້ເວລາ, ໃຫ້ຄວາມຈິງ ແລະ ໃຫ້ການກະທຳເປັນຄົນຕອບ.